ການຝຶກຊ້ອມບິນໂດຣນ ເພື່ອກຽມສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ, ມີຄວາມສວຍງາມຕະການຕາ, ສະແດງເຖິງຄວາມເອກອ້າງທະນົງໃຈຕໍ່ການສ້າງສາພັດທະນາປະເທດຊາດໃນຕະຫຼອດໄລຍະ 50 ປີຜ່ານມາ. ປັດຈຸບັນ, ພາກສ່ວນທີ່ກ່ຽວຂ້ອງພວມສຸມໃສ່ຝຶກຊ້ອມການບິນໂດຣນ ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ. ຊຶ່ງການບິນໂດຣນແມ່ນການສະແດງອີກສິ່ງໜຶ່ງທີ່ຫຼາຍຄົນໃຫ້ຄວາມສົນໃຈ ເພາະມີຄວາມໂດດເດັ່ນ, ຕື່ນຕາຕື່ນໃຈ ແລະ ຍັງມີຄວາມສວຍສົດງົດງາມ, ປຽບເໝືອນຄວາມສວຍງາມຂອງປະເທດຊາດທີ່ນັບວັນຮຸ່ງເຮືອງສົດໃສ. ພ້ອມກັນນີ້ກໍສະແດງເຖິງຄວາມພາກພູມໃຈ ແລະ ຄວາມເອກອ້າງທະນົງໃຈຂອງປວງຊົນລາວທີ່ມີຕໍ່ປະເທດຊາດອັນເປັນທີ່ຮັກຂອງຕົນ. ການສະແດງບິນໂດຣນຄັ້ງນີ້ມີຫຼາກຫຼາຍສີສັນຕະການຕາ, ໂດຍສະແດງເປັນຮູບພາບຕ່າງໆຢ່າງສວຍງາມບົນທ້ອງຟ້າອັນສົດໃສ, ປຽບເໝືອນການກ້າວເດີນໄປສູ່ຄວາມສີວິໄລຂອງປະເທດຊາດ. ພ້ອມກັນນີ້ ຍັງສະແດງໃຫ້ເຫັນເຖິງໝາກຜົນແຫ່ງການສ້າງສາພັດທະນາປະເທດຊາດຂອງພວກເຮົາໃນຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ອັນໄດ້ເຮັດໃຫ້ປະເທດຊາດຂອງພວກເຮົາມີຄວາມສະຫງົບສຸກ ແລະ ມັ່ງຄັ່ງເຂັ້ມແຂງຂຶ້ນເລື້ອຍໆ. ການສະແດງບິນໂດຣນໃນວັນຊາດທີ 2 ທັນວາປີນີ້ ຖືວ່າມີຄວາມຍິ່ງໃຫຍ່ກວ່າທຸກປີທີ່ຜ່ານມາ, ເພາະເປັນປີຄົບຮອບໃຫຍ່ ແລະ ສຳຄັນແຫ່ງການສະເຫຼີມສະຫຼອງ 50 ປີ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງຕະຫຼອດໄລຍະເຄິ່ງສະຕະວັດທີ່ຜ່ານມາ, ປະຊາຊົນລາວບັນດາເຜົ່າ ໄດ້ຄຽງບ່າຄຽງໄຫຼ່ກັບພັກລັດຖະບານ, ພ້ອມກັນສ້າງສາພັດທະນາປະເທດຊາດອັນເປັນທີ່ຮັກຂອງຕົນ ໃຫ້ນັບວັນກ້າວໜ້າຮຸ່ງເຮືອງ ແລະ ວັດທະນາຖາວອນຕະຫຼອດໄປ.